ະບາຍດີພວກຫຼານ, ມື້ນີ້ອ້າຍຄູສະເຫຼີມໄຊຈະມາພາພວກຫຼານອ່ານນິທານມ່ວນໆນຳກັນ. ຈະເປັນເລື່ອງໃດນັ້ນ ເຮົາມາເບິ່ງນຳກັນເລີຍ. ເລື່ອງນີ້ມີຊື່ວ່າ ຂ້ອຍກໍຢືເຖິງ, ແຕ່ງໂດຍ ໂອທອງ ຄຳອິນຊູ ແລະ ແຕ້ມຮູບປະກອບໂດຍ ເສົາຕຸລາ ຂຸນພົມໄຊ. ກ່ອນເຮົາຈະມາອ່ານນິທານ, ເຮົາມາສົນທະນາຮູບພາບໜ້າປົກນີ້ກ່ອນ. ຢູ່ໃນນີ້ພວກຫຼານເຫັນຮູບຫຍັງແດ່? ບາງຄົນກໍວ່າເຫັນເດັກຜູ້ຍິງກຳລັງຢື້ມືຕາໂລ້. ເຫັນຫຍັງຕື່ມອີກ? ເຫັນໃບໄມ້, ເຫັນໝາກໄມ້, ເຫັນໝາກມ່ວງແມ່ນບໍ່? ເກັ່ງຫຼາຍ ຊົມເຊີຍ. ເລື່ອງນີ້ພວກຫຼານຄິດວ່າຈະເວົ້າກ່ຽວກັບຫຍັງ? ບໍ່ຮູ້ແມ່ນບໍ່? ຄັນບໍ່ຮູ້ແລ້ວ ເຮົາມາອ່ານນິທານໄປພ້ອມກັນເລີຍ. ໂອ້ ໝາກມ່ວງສຸກ! ນາງນ້ອຍເຫັນໝາກມ່ວງສຸກເຕັມຕົ້ນ. ຂ້ອຍຊິເອົາໝາກມ່ວງກ່ອນ. ນາງນ້ອຍພະຍາຍາມຢື້ເອົາໝາກມ່ວງ ແຕ່ກໍບໍ່ເຖິງ. ລອງໃໝ່ອີກກ່ອນ. ນາງນ້ອຍໄຕ່ຂຶ້ນໄມ້ກະເດື່ອງ. ເອົາບໍ່ໄດ້ອີກ ຍ້ອນໄມ້ກະເດື່ອງຕ່ຳລົງ. ບັດນີ້ຄືຊິເອົາໄດ້ລະ. ນາງນ້ອຍເອົາສຸ່ມໄກ່ມາແລ້ວປີນຂຶ້ນ. ຕໍ່ໄປພວກຫຼານຄິດວ່ານາງນ້ອຍຈະສາມາດເອົາໝາກມ່ວງໄດ້ບໍ່? ຊິຄືພວກຫຼານຄິດບໍ່? ເຮົາມາອ່ານຕໍ່ນຳກັນເລີຍ. ແຕ່ສຸ່ມໄກ່ກໍຫັກຍຸບລົງ, ນາງເລີຍບໍ່ໄດ້ໝາກມ່ວງ. ນາງຈຶ່ງເອົາໄຫມາເພື່ອຈະປີນຂຶ້ນເອົາໝາກມ່ວງ. ໂອ້ຍ ໂອ້ຍ ກິ້ງໄປ ກິ້ງໄປ. ແຕ່ໄຫພັດພານາງນ້ອຍກິ້ງອອກຈາກຕົ້ນໝາກມ່ວງ. ອຶບ ໂອ້ຍ ເຈັບ! ນາງນ້ອຍຕົກລົງຈາກໄຫຢ່າງແຮງ. ຕໍ່ໄປພວກຫຼານຄິດວ່າເລື່ອງມັນຈະເປັນຈັ່ງໃດຕໍ່? ຊິຄືພວກຫຼານຄິດບໍ່? ເຮົາມາອ່ານຕໍ່ນຳກັນ. ພໍ່ຂອງລາວເຫັນ ຈຶ່ງແລ່ນເຂົ້າໄປຊ່ວຍ. ຂ້ອຍເອົາໄດ້ລະ. ນາງນ້ອຍຂຶ້ນຂີ່ບ່າຂອງພໍ່ລາວ ແລ້ວປິດເອົາໝາກມ່ວງ. ຂ້ອຍມັກໝາກມ່ວງຫຼາຍ. ນາງນ້ອຍກິນໝາກມ່ວງຢ່າງແຊບຊ້ອຍ. ເລື່ອງນີ້ກໍໄດ້ຈົບລົງພຽງເທົ່ານີ້. ເປັນຈັ່ງໃດ ມ່ວນບໍ່? ພວກຫຼານມັກຕອນໃດຂອງເລື່ອງນີ້? ຖ້າພວກຫຼານມັກຕອນໃດຂອງເລື່ອງນີ້ ໃຫ້ຫຼານບອກພໍ່ແມ່ ອ້າຍເອື້ອຍນ້ອງທີ່ຢູ່ໃກ້ວ່າ ຫຼານມັກຕອນນີ້ຍ້ອນຫຍັງ? ສ່ວນອ້າຍຄູແມ່ນມັກຕອນນີ້ ຍ້ອນວ່ານາງນ້ອຍລາວໄດ້ພະຍາຍາມທຸກວິທີທາງເພື່ອຈະເອົາໝາກມ່ວງໃຫ້ໄດ້ດ້ວຍຕົນເອງ. ເລື່ອງນີ້ມັນໄດ້ສອນຫຍັງໃຫ້ພວກຫຼານຮູ້ແດ່? ເລື່ອງນີ້ມັນໄດ້ສອນໃຫ້ຮູ້ວ່າຄວາມອົດທົນ, ຄວາມພະຍາຍາມ ແລະ ພວກຫຼານເດ ມີຄວາມພະຍາຍາມຄືກັບນາງນ້ອຍນີ້ລະບໍ່? ຖ້າພວກຫຼານມີຄວາມພະຍາຍາມທີ່ຈະຕັ້ງໃຈຢາກຮຽນເກັ່ງ, ພວກຫຼານ ຕ້ອງໄດ້ຕັ້ງໃຈຊ່ວຍກັນຮ່ຳຮຽນ ເພື່ອເປັນນັກຮຽນທີ່ດີຂອງພໍ່ແມ່ ຂອງນາຍຄູ ແລະ ເປັນໝູ່ຮັກທີ່ດີຂອງໝູ່ເພື່ອນ. ສຸດທ້າຍນີ້ ອ້າຍຄູກໍຂໍຂອບໃຈທີ່ພວກຫຼານມາຮ່ວມອ່ານນິທານນຳກັນ. ພົບກັນໃໝ່ໃນໂອກາດໜ້າ. ບາຍບາຍ.